ສະບາຍດີພໍ່ແມ່ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະບ່າວພອນກະໄດ້ເລື່ອຍໄມ້ສຳເລັດແລ້ວເນາະພີ່ນ້ອງ, ເຫຼືອແຕ່ຂົນໄປສົ່ງ, ຂົນໄປລະຖ້ຽວໜຶ່ງລະໄມ້ແປ້ນ, ເຫຼືອຕັ້ງແຕ່ໄມ້ເສັ້ນເນາະ. ເນື່ອງຈາກວ່າມັນປະສົບຜົນແບບອຸທົກກະໄພພີ່ນ້ອງ, ນ້ຳຖ້ວມຂອນໄມ້ພີ່ນ້ອງເອີຍ. ຈັກນ້ຳມາຕັ້ງແຕ່ທາງໃດ, ເດືອນນີ້ລະຍັງມີນ້ຳຢູ່ເວີຍ. ກະເລີຍໄດ້ເອົາລົດໄຖຖອຍລົງມາເນາະ ທົ່ງນາພີ້ ມາແກ່ເອົາ ໄດ້ໃສ່ເຮືອມາພີ່ນ້ອງເອີຍ. ຈັກເຮັດຈັ່ງໃດ ໂອ້ ໂຄດລຳບາກເລີຍຮອບນີ້ພີ່ນ້ອງເອີຍ, ລາກໄມ້ນຳນ້ຳອັນນັ້ນ. ເອົາລົດລົງໄປໃສ່ເອົາກະບໍ່ໄດ້ພີ່ນ້ອງເອີຍ, ເພາະວ່າທາງມັນລົມແຮງກ່ອນວ່ານີ້. ເມື່ອຍແຮງພີ່ນ້ອງເອີຍ ເຮັດວຽກນີ້. ບ່າວພອນກະຊິພາໄປເບິ່ງເນາະ, ເພາະວ່າມື້ນີ້ກະເອົາລົດໄຖຂອງບ່າວພອນມາແກ່ເອົາໄມ້ໄປສົ່ງ ໄລ່ເອົາເງິນພີ່ນ້ອງເອີຍ. ເຫຼືອແຕ່ໄມ້ເສັ້ນ ໄມ້ເຄື່ອງພີ່ນ້ອງເອີຍ, ໃກ້ຊິແລ້ວລະ ນີ້ເນາະ. ຂົນຂຶ້ນລົດແດ່ລະພີ່ນ້ອງເອີຍ. ເນີ້ຍເນາະ ຍັງກອງເຈັງໆຢູ່ພີ່ນ້ອງເອີຍ. ໄປ ບ່າວພອນຊິພາໄປເບິ່ງໄມ້ຢູ່ພຸ້ນລະພີ່ນ້ອງເອີຍ. ບ່າວພອນຂົນມາພີ່ນ້ອງ. ແບບນີ້ເນາະ ທາງບ້ານບ່າວພອນນະ ເຮັດວຽກເຮັດງານພີ່ນ້ອງເອີຍ. ນີ້ເນາະພີ່ນ້ອງ ລົດມັນລົງບໍ່ໄດ້ນຳບວກຕົວນີ້ເນາະ. ຄັນແມ່ນເອົາລົດລົງມາແມ່ນລຽບຮ້ອຍເລີຍພີ່ນ້ອງເອີຍ. ລົມພຽງຄາໂຕ້ນີ້ແຫຼະພີ່ນ້ອງ. ກະເລີຍພາກັນແບກຂຶ້ນໄປເນາະ ເພາະວ່າໃສ່ເຮືອລາກມາໃກ້ຊິຮອດແລ້ວພີ່ນ້ອງເອີຍ. ຄັນເຮືອບໍ່ອອກນີ້ບໍ່ເຫັນເງິນພີ່ນ້ອງເອີຍ. ຈັ່ງໃດກະສູ້ ສູ້ຢ່າງດຽວພີ່ນ້ອງເອີຍ. ແບບນີ້ແຫຼະພີ່ນ້ອງເອີຍ ຫາເງິນຫາຄຳຍາກພີ່ນ້ອງເອີຍ. ເສື້ອຊິໄດ້ເງິນເພິ່ນ ບໍ່ແມ່ນຂອງງ່າຍ ແບບນີ້ເນາະ. ແບກຍ່າງລັດທົ່ງລັດທ່າພີ່ນ້ອງເອີຍ. ນີ້ເນາະ ແບກມາແລ້ວມັນເຫ່ຍໂຕໜຶ່ງ ຖິ້ມຢູ່ນີ້ ຢູ່ນີ້ກະໂຕໜຶ່ງ ໄມ້ຖິ້ມຢາຍນຳທາງ. ອັນນີ້ບໍ່ແມ່ນຂອງງ່າຍພີ່ນ້ອງເອີຍ ເສື້ອຊິຂົນແລ້ວ ນີ້ເນາະ. ຮອດແລ້ວພີ່ນ້ອງເອີຍ ນີ້ເນາະ ໄມ້ທີ່ວ່າໂຈບ່າວພອນເລື່ອຍ ບ່າວພອນກັບບ່າວກັກເນາະພີ່ນ້ອງ. ກົດໄລໃຫ້ເປັນກຳລັງໃຈແດ່ເດີ ທາງບ່າວພອນກັບບ່າວກັກແດ່ເດີພີ່ນ້ອງເອີຍ. ເນາະ ໃສ່ເຮືອມາພີ່ນ້ອງ ຈັກນ້ຳມັນມາຕັ້ງແຕ່ທາງໃດພີ່ນ້ອງເອີຍ. ຖ້ວມທີບຖ້ວມແດນເບິດເລີຍພີ່ນ້ອງເອີຍ. ຜົມກະສັ່ງແມ່ ໃຜຕ້ອງການເລື່ອຍໄມ້ ແຂວງໃດເມືອງໃດນະ. ຊັ້ນລະເນາະ ພໍ່ແມ່ພີ່ນ້ອງ ຜູ້ໃດຕ້ອງການເນາະ ຄົນເລື່ອຍໄມ້ ຕິດຕໍ່ມາຫາທາງບ່າວພອນໄດ້ເນາະ ກັບບ່າວກັກເນາະ. ດຽວບ່າວພອນໃສ່ເບີໄວ້ໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ລາຄາກະເປັນກັນເອງ ແມັດລະ ໄລ່ເປັນແມັດພີ່ນ້ອງເອີຍ. ຊັ້ນລະເນາະ ພໍ່ແມ່ພີ່ນ້ອງເນາະ ທາງບ່າວພອນກະຊິໄດ້ຈົບຄລິບແຕ່ເທົ່ານີ້ເນາະ ເພາະວ່າຊິໄດ້ເອົາແກ່ໄມ້ໄປສົ່ງເພິ່ນແດ່ເນາະ. ແບກຂຶ້ນໄປເທື່ອລະສອງສາມໂຕຈັ່ງຊີ້ລະພີ່ນ້ອງເອີຍ. ເບິ່ງບ່າວກັກນີ້ຊ້ອນຫ້າພຸ້ນແຫຼະ ບ່າວກັກເຮັດນະ ວິທີເອົາໄປບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ. ເສື້ອຊິໄດ້ເງິນເຂົາບໍ່ແມ່ນຂອງງ່າຍ ໜ້າແຫຼ້ໜ້າດຳເຂົ້າໂລດນະ ແບກໄມ້ນີ້ພີ່ນ້ອງເອີຍ. ຊັ້ນລະເນາະ ພໍ່ແມ່ພີ່ນ້ອງເນາະ ທາງບ່າວພອນບ່າວກັກກະຊິໄດ້ຈົບຄລິບແຕ່ເທົ່ານີ້ເນາະ ເພາະວ່າມື້ນີ້ກະຖືວ່າສຳເລັດແລ້ວ ເພາະວ່າໄມ້ກະຮອດລົດແລ້ວເນາະ. ກະຊິໄດ້ແກ່ໄປສົ່ງເພິ່ນຢູ່ບ້ານໄຊສະຫວັນພຸ້ນເນາະ. ຊັ້ນລະເນາະ ລົງປິດທ້າຍນີ້ກະຂໍໃຫ້ພໍ່ແມ່ FC ເບິດສູ່ຄູ່ສູ່ຄົນເນາະ ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີເນາະ. ປາດຖະໜາສິ່ງໃດຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກປະການເດີ ພໍ່ແມ່ FC ເບິດສູ່ຄູ່ສູ່ຄົນເນາະ. ສະບາຍດີ.